ສະໜາມບິນສາກົນຫຼວງພະບາງ ເປີດສາຍການບິນໃໝ່ ລະຫວ່າງຫຼວງພະບາງຫາຄຸນໝິງ, ຄຸນໝິງຫາຫຼວງພະບາງ ເພື່ອສືບຕໍ່ສ້າງສິ່ງອຳນວຍຄວາມສະດວກແກ່ການເດີນທາງໄປມາຫາສູ່ກັນ ແລະ ໃຫ້ຜູ້ໂດຍສານສາມາດເລືອກນຳໃຊ້ການບິນເດີນທາງທີ່ວ່າຫຼາກຫຼາຍ. ໃນວັນທີ 1 ເມສາ 2025 ນີ້ ທີ່ສະໜາມບິນສາກົນຫຼວງພະບາງ ໄດ້ມີພິທີເປີດສາຍການບິນຫຼວງພະບາງ-ຄຸນໝິງ, ຄຸນໝິງ-ຫຼວງພະບາງ ໂດຍການເຂົ້າຮ່ວມຂອງທ່ານ ບຸນເຫຼື່ອມ ມະນີວົງ ຮອງເຈົ້າແຂວງຫຼວງພະບາງ, ທ່ານ ຈາງ ເຊີຜິງ ກົງສຸນໃຫຍ່ສາທາລະນະລັດປະຊາຊົນຈີນ ປະຈຳຫຼວງພະບາງ, ທ່ານ ຫຼິວ ຊຽວຕົວ ຮອງຜູ້ອຳນວຍການບໍລິສັດສາຍການບິນໄຊນາ ອີສເຕີນ ແຂວງຢຸນນານ ພ້ອມແຂກຖືກເຊີນທັງສອງຝ່າຍເຂົ້າຮ່ວມ. ທ່ານ ຫຼິວ ຊຽວຕົວ ກ່າວວ່າ ການເປີດຖ້ຽວບິນຄຸນໝິງຫາຫຼວງພະບາງ ຖືເປັນການໃຫ້ບໍລິການຂອງສາຍການບິນໄຊນາ ອີສເຕີນ ໃນປະເທດແຖບໜຶ່ງແລວໜຶ່ງເສັ້ນທາງ, ເວົ້າລວມເວົ້າສະເພາະ ກໍຄືການຜັນຂະຫຍາຍການສ້າງຄູ່ຮ່ວມຊະຕາກຳໃນລວງເລິກ ແລະ ເປັນຈິງ. ການເປີດຖ້ຽວບິນໃນສາຍນີ້ ຖືເປັນການປັບປຸງຕາຂ່າຍການບິນລະຫວ່າງລາວ-ຈີນ ໃຫ້ອຸດົມສົມບູນຍິ່ງຂຶ້ນ, ເປັນການອຳນວຍຄວາມສະດວກທາງອາກາດ ໃນການພົວພັນແລກປ່ຽນດ້ານເສດຖະກິດການຄ້າ, ວັດທະນະທຳ ແລະ ການທ່ອງທ່ຽວລະຫວ່າງສອງຊາດລາວ-ຈີນ, ໂດຍຜ່ານຖ້ຽວບິນຖ້ຽວນີ້ ຈະເຮັດໃຫ້ບັນດານັກທ່ອງທ່ຽວຊາວຈີນໄດ້ມາສຳຜັດ ແລະ ຮັບຮູ້ຫຼວງພະບາງ, ທ່ຽວຊົມທຳມະຊາດຕາມລຳແມ່ນ້ຳຂອງທີ່ສວຍງາມ ແລະ ເມືອງແຫ່ງຄວາມໂອບເອື້ອອາລີຂອງປະຊາຊົນຄົນລາວໃນດິນແດນມໍລະດົກໂລກແຫ່ງນີ້. ທ່ານກ່າວຕື່ມວ່າ ໃນນາມທີ່ເປັນບໍລິສັດສາຍການບິນທີ່ປະສົບການ 60 ກວ່າປີ, ພວກເຮົາຍຶດຖືອຸດົມການທີ່ວ່າ ຄວາມປອດໄພເປັນເລີດ, ລູກຄ້າຄືພະເຈົ້າ. ໃນໜຶ່ງອາທິດຈະບິນສາມຖ້ຽວຄື ວັນອັງຄານ, ວັນພະຫັດ ແລະ ວັນເສົາ, ໃຊ້ຍົນໂບອິງ B737, ໃຊ້ເວລາບິນແມ່ນ 1 ຊົ່ວໂມງເຄິ່ງ. ໂອກາດນີ້ ທ່ານ ບຸນເຫຼື່ອມ ມະນີວົງ ກໍໄດ້ກ່າວມີຄຳເຫັນວ່າ ການຟື້ນຟູສາຍການບິນນີ້ ຈະເປັນການປະກອບສ່ວນໃນການເຊື່ອມໂຍງ, ເຊື່ອມຈອດດ້ານການຄົມມະນາຄົມກັບບັນດາປະເທດພາກພື້ນ ແລະ ສາກົນ, ເປັນການສືບຕໍ່ເສີມຂະຫຍາຍສາຍພົວພັນທີ່ເປັນມູນເຊື້ອລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຈີນ ກໍຄືແຂວງຫຼວງພະບາງ ແລະ ແຂວງຢຸນນານ ໃຫ້ເລິກເຊິ່ງ ແລະ ຍືນຍາວຍິ່ງຂຶ້ນ, ໂດຍຍຶດຖືເອົາເນື້ອໃນຈິດໃຈການສ້າງຄູ່ຮ່ວມຊະຕາກຳລາວ-ຈີນ, ການພົວພັນຮ່ວມມືຕາມທິດສີ່ດີ ໃນການຊຸກຍູ້ການຮ່ວມມື ການຄົມມະນາຄົມຂົນສົ່ງ, ການຄ້າ, ການລົງທຶນ, ວັດທະນະທຳ, ການທ່ອງທ່ຽວ ແລະ ອື່ນໆ ໃຫ້ເຂົ້າສູ່ລວງເລິກ ແລະ ນຳຜົນປະໂຫຍດຕົວຈິງມາສູ່ປະຊາຊົນສອງແຂວງ.